ອີກບໍ່ນານກໍໄດ້ກັບໄປຊາດແບັດຢູ່ບ້ານເຮົາແລ້ວ ສູ້ເດີ ໃຫ້ຄືນເມືອມາບ້ານເຮົາ ມາເບິ່ງຜູ້ເຖົ້າເພິ່ນຄອງຖ້າລູກຫຼານ. ຄັບ ສະຫວັດດີຄັບ ສະຫວັດດີຄັບ ພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນອີກຄືເກົ່າທຸກຄົນ ມາພົບມາພໍ້ກັນເປັນຄລິບທີສອງ ຂອງວັນທີ 12 ເດືອນເມສາ ປີ ພ.ສ. 2568. ຕອນນີ້ບ່າວຕົ້ນກໍຍັງຢູ່ທີ່ໂຮງພະຍາບານທຸກຄົນເນາະ ຢູ່ທີ່ໂຮງພະຍາບານ. ບ່າວຕົ້ນກໍມາອັດຄລິບພູດຄຸຍກັບພີ່ກັບນ້ອງເນາະ. ມື້ອື່ນກໍຊິໄດ້ອອກຈາກໂຮງພະຍາບານແລ້ວທຸກຄົນ. ມື້ອື່ນບ່າວຕົ້ນກໍຊິໄດ້ອອກເນາະ ໄດ້ເມືອຢູ່ຫ້ອງແລ້ວ ພາໂຕເລັກກັບບ້ານໃນພວກນີ້ຄັບທຸກຄົນເນາະ. ຄລິບທີ່ພີ່ນ້ອງເຫັນໃນນັ້ນກໍຄືແຮງງານທຸກຄົນ ແຮງງານລາວກັບຈາກໄທ ກັບຈາກນະຄອນຫຼວງ ຫຼືວ່າກັບຈາກການທີ່ມາທຳມາຫາກິນຕ່າງບ້ານ ຕ່າງເມືອງ ຕ່າງແຂວງເນາະທຸກຄົນ. ແລ້ວກະຄືປະເທດໄທນຳ ກະມີຫຼາຍໆທີ່ມາທີ່ໄປ. ຄລິບທີ່ພີ່ນ້ອງເຫັນນັ້ນກໍຄືແບບວ່າລົດໂດຍສານທຸກຄົນ ລົດໂດຍສານສາຍທາງ ລົດສາຍທາງເນາະ. ເຊິ່ງຄ່າລົດກໍບໍ່ແມ່ນວ່າ 18 ບາດ 10 ບາດ ຄືຢູ່ສອງແຖວຢູ່ໄທເນາະ. ບ່າວຕົ້ນຂໍອະນຸຍາດເວົ້າກ່ຽວກັບ ເວົ້າເຖິງປະເທດໄທ ຄືປະເທດໄທຄືວ່າ ຄ່າລົດສອງແຖວນີ້ 8 ບາດເນາະ ແຕ່ວ່າຢູ່ບ້ານບ່າວຕົ້ນນັ້ນຄືວ່າຄົນລະ 100 ບາດ ຄົນລະ 150 ບາດເນາະ. ຈາກຕົວຈັງຫວັດໄປຫາອຳເພີ ຄົນລະ 150 ຄົນລະ 100 ແລ້ວແຕ່ອຳເພີໃກ້ອຳເພີໄກ. ຄືຢູ່ໃນປະເທດໄທນີ້ ສອງແຖວນີ້ ສອງແຖວຢ່າງສູງສຸດກໍຄື 12 ບາດ 12 ບາດຕະຫຼອດສາຍເນາະ 12 ບາດ. ຖ້າວ່າລົດຕູ້ອອກຕ່າງຈັງຫວັດກໍຊິມີ 100 120 ແຕ່ວ່າລົດຕູ້ເນາະ ແຕ່ວ່າລົດຕູ້ ຄືວ່າທີ່ນັ່ງນີ້ຕ້ອງ 13 ທີ່ນັ່ງເນາະ. ກົດໝາຍ ແລະ ລັດຖະບານປະເທດໄທເພິ່ນອອກກົດໝາຍມາຕ້ອງ 13 ທີ່ນັ່ງ ແມ່ນບໍ່ພີ່ນ້ອງ? ບໍ່ຮອດ 15 ທີ່ນັ່ງ 13 ທີ່ນັ່ງ. ຄືອັນນີ້ຄົນລະ 100 ກວ່າບາດ ສຳລັບລົດສອງແຖວ ສປປ ລາວ ຄືພີ່ນ້ອງເຫັນໃນຄລິບນັ້ນເນາະ ຄືວ່າຍັດໃສ່ກະເປົາເນາະ ກະເປົາສີລຸງ. ສຳລັບຄົນທີ່ມາທຳງານຢູ່ໃນປະເທດໄທ ກັບຈາກປະເທດໄທໃນຊ່ວງສົງການ ຫຼື ປີໃໝ່ບໍ ກະເປົາສີລຸງນີ້ຕ້ອງສອງ ຄົນໜຶ່ງຕ້ອງສອງເລີຍ. ຢ່າງໜ້ອຍໆກະຄົນໜຶ່ງຕ້ອງຖົງໜຶ່ງ ກະເປົາສີລຸງເນາະ ຄືເສື້ອຜ້າທຸກຄົນ ເສື້ອຜ້າມືສອງ ເສື້ອຜ້າມືໜຶ່ງ. ຄືຄົນລາວນີ້ເຂົາຊິເກັບເສື້ອຜ້າມືສອງ ເສື້ອຜ້າມືໜຶ່ງ ເພື່ອເມືອແຈກ ເມືອແບ່ງປັນໃຫ້ພີ່ໃຫ້ນ້ອງຢູ່ທາງຝັ່ງ ສປປ ລາວເນາະ ທາງຝັ່ງ ສປປ ລາວ. ພີ່ນ້ອງອາດຊິໄດ້ເຫັນແບບວ່າຢູ່ໃນດ່ານມຸກດາຫານບໍ ດ່ານຈັງຫວັດອຸບົນບໍ ດ່ານນະຄອນພະນົມບໍ ດ່ານໜອງຄາຍບໍ ຊິມີກະເປົາສີລຸງ ກະເປົາສີລຸງ. ຖ້າຜູ້ໃດແບບເຄີຍໄປໝໍຊິດເນາະ ຫຼືວ່າໝໍຊິດ 2 ນີ້ນະ ຖ້າພີ່ນ້ອງເຫັນກະເປົາສີລຸງແຫຼະ ແມ່ນຄົນບ້ານບ່າວຕົ້ນເນາະ 95% ແມ່ນກະເປົາສີລຸງທຸກຄົນ. ຄືບ່າວຕົ້ນກັບນີ້ເນາະ ຄືບ່າວຕົ້ນກັບ ຖ້າແຟນບ່າວຕົ້ນກັບພ້ອມກັນກັບບ່າວຕົ້ນ ຕ້ອງມີກະເປົາສີລຸງໜຶ່ງອັນ ເພາະວ່າຊິໃສ່ເສື້ອຜ້າເກົ່າ ເສື້ອຜ້າທີ່ຂອງຝາກ ຂອງຝາກພີ່ນ້ອງທຸກຄົນ ຕ້ອງມີກະເປົາສີລຸງເລີຍເນາະ. ເຊິ່ງແຕກຕ່າງຈາກກັບພີ່ນ້ອງຄົນໄທນະ ພີ່ນ້ອງຄົນໄທເພິ່ນກັບຕ່າງຈັງຫວັດນີ້ ເພິ່ນຊິກະເປົາລາກແຄ່ໃບດຽວ ຫຼືກະເປົາເປ້ແຄ່ໃບດຽວເນາະທຸກຄົນ. ເພິ່ນບໍ່ມີແບບວ່າອີຫຍັງອີຫຍັງແບບນີ້ ເຊິ່ງຄົນລາວເຮົາຍັງມີອີຫຍັງອີຫຍັງແບບນີ້ຢູ່ ກໍເຮັດໃຫ້ຄລິບທີ່ພີ່ນ້ອງເຫັນກໍຄືແບບລົດເນາະ ລົດສອງແຖວອະ ລົດໂດຍສານ ລົດໂດຍສານລະຫວ່າງອຳເພີ ກໍຊິມີແບບຄົນແບບຢືນທ້າຍເນາະ ຢືນທ້າຍ ແຂວນ ເວົ້າງ່າຍຊະ ແຂວນທ້າຍ ແລ້ວກໍຢູ່ຂ້າງໃນອີກເຕັມ ທຸກຄົນຍັດກັນເຂົ້າ ຍັດກັນເຂົ້າ. ບໍ່ແມ່ນວ່າຊິກຳນົດເດ້ ບໍ່ແມ່ນຊິກຳນົດວ່າລົດສອງແຖວຕ້ອງມີທີ່ນັ່ງกี่ຄົນເນາະ ອັນນີ້ບໍ່ໄດ້ຈຳກັດ ແລ້ວແຕ່ເຈົ້າຊິໃສ່ໄດ້ ໃສ່ໄປເລີຍ ແລ້ວແຕ່ເຈົ້າຊິໃສ່ໄປເລີຍ 30 ຄົນ 40 ຄົນໃສ່ໄປເລີຍ. ແລ້ວກໍຊິມີກະເປົາ ຫຼືວ່າມໍໄຊບໍ ກະສອບເຂົ້າບໍ ກໍຊິເອົາຂຶ້ນເທິງຫຼັງຄາ ຊິເອົາຂຶ້ນເທິງຫຼັງຄາທຸກຄົນເນາະ ຊິຂຶ້ນເທິງຫຼັງຄາ. ລົດສອງແຖວກໍບໍ່ແມ່ນແບບວ່າ ຍີ່ຫໍ້ດີໆເດ້ພີ່ນ້ອງ, ບໍ່ແມ່ນວ່າຍີ່ຫໍ້ແບບວ່າໂຕໂຍຕ້າບໍ ອີຊູບໍ ບໍ່ແມ່ນເດ້ ຮຸນໄດເນາະ ຍີ່ຫໍ້ຮຸນໄດ ເຊິ່ງກະຕາມມາດຕະຖານຫັ້ນແຫຼະທຸກຄົນ ຕາມມາດຕະຖານ. ສ່ວນຫຼາຍຊິເປັນລົດຮຸນໄດ ແລ້ວກໍເອົາເຂົ້າຂອງເນາະ ຫຼືວ່າມໍໄຊຂຶ້ນຫຼັງຄາ. ພີ່ນ້ອງເຫັນຢູ່ໃນພາບທີ່ບ່າວຕົ້ນເອົາໄປໃຫ້ເບິ່ງເນາະ. ພີ່ນ້ອງຊິໄດ້ເຫັນແບບຊ່ວງສົງການນີ້ ຊ່ວງສົງການ ແລ້ວປີໃໝ່ນີ້ ສົງການນີ້ແຫຼະຫຼາຍທຸກຄົນ. ຄົນປີໃໝ່ນີ້ ຄົນລາວຊິບໍ່ກັບບ້ານຫຼາຍປານໃດ ແຕ່ວ່າຊ່ວງສົງການນີ້ ໂອ້ໂຫ ທຸກຄົນໄປເບິ່ງເລີຍ. ລົດໂດຍສານລະຫວ່າງປະເທດ ມຸກດາຫານ ສະຫວັນນະເຂດນີ້ແມ່ນວ່າແຍ່ງກັນຂຶ້ນນະ ແຍ່ງກັນຂຶ້ນນະ. ຫວຽດແດ່ ລາວແດ່ເນາະ ຫວຽດແດ່ ລາວແດ່. ນັ້ນຄືລົດສອງແຖວ. ບ່າວຕົ້ນຊິມາເວົ້າເຖິງລົດທົວບາດນີ້ ລົດທົວເນາະ. ລົດສອງແຖວ ບ່າວຕົ້ນກໍເວົ້າໄປແລ້ວວ່າ ແຂວນທ້າຍ ຂຶ້ນຫຼັງຄາ ມີເທົ່າໃດໃສ່ໃຫ້ໝົດ ມີເທົ່າໃດໃສ່ເຕັມແມັກ. ບ່າວຕົ້ນຊິມາເວົ້າເຖິງລົດທົວເນາະ ຄືຢູ່ໃນປະເທດໄທນີ້ ບ່າວຕົ້ນກໍຂີ່ແຕ່ລົດທົວແບບຫຼູໆ ອະ ຫຼູໆ ແບບ VIP ອະ ບໍ່ມີຕຽງນອນ. ຄົນໄທເພິ່ນຊິບໍ່ມີຕຽງນອນ ລົດຕຽງນອນບໍ່ມີ ມີແຕ່ເກົ້າອີ້ ແລ້ວກໍເອນນອນເນາະທຸກຄົນ ເກົ້າອີ້ ແລ້ວກໍເອນນອນ. ຄືຢູ່ບ້ານບ່າວຕົ້ນນີ້ຊິມີລົດຕຽງນອນ ຄືເຫັນໃນຄລິບນະທຸກຄົນ ລົດຕຽງນອນ. ເຈົ້າປິ່ນຕີນໃສ່ຫົວຂ້ອຍ ຂ້ອຍປິ່ນຕີນໃສ່ຫົວເຈົ້າ. ຊ່ອງຕົງກາງເນາະ ຊ່ອງຕົງກາງແບບເຮົາຍ່າງເຂົ້າລົດ ຍ່າງອອກລົດ ຊ່ອງຕົງກາງກໍໃຊ້ໄດ້ ໃຊ້ຄືກັນ ໃຊ້ ບໍ່ມີຕຽງແຕ່ໃຊ້ຢູ່ຫັ້ນ ຍັດເຕັມທຸກຄົນ ຍັດເຕັມຄືກັນ ຍັດເຕັມຄືກັນ. ແບບວ່າບໍ່ມີລະບຽບຮຽບຮ້ອຍນະ ເຈົ້ານັ່ງຫົວຂ້ອຍ ຂ້ອຍເຕັງຫົວເຈົ້າ. ອັນນີ້ບໍ່ເຂົ້າຫ້ອງລົດຕຽງນອນເນາະ. ປະເທດໄທນະ ເປັນປະເທດທີ່ພັດທະນາ ແລ້ວກໍລະບົບຄົມມະນາຄົມ ລະບົບຂົນສົ່ງນີ້ນະ ຖືວ່າລົດເພິ່ນນີ້ຖືວ່າກ້າວໄກ ບໍລິສັດນີ້ກ້າວໄກ. ແຕ່ວ່າເພິ່ນເປັນຫຍັງຍັງບໍ່ເຮັດຕຽງນອນ? ບ່າວຕົ້ນວ່າຕ້ອງມີຂໍ້ເສຍເນາະທຸກຄົນ ເພິ່ນຍັງບໍ່ເຮັດຕຽງນອນ. ບ້ານບ່າວຕົ້ນນີ້ຕຽງນອນນະ ສະຫວັນນະເຂດ ວຽງຈັນ ອັດຕະປື ຄວາມໄກຂອງເສັ້ນທາງເທົ່າໃດທຸກຄົນ ແລ້ວກໍນອນໄປ. ຖ້າຜູ້ໃດແບບວ່າຢາກນັ່ງລົດແບບສຽວໆ ນັ່ງລົດແບບຫວາດລະແວງ ນັ່ງລົດແບບໝຸ່ນອຸ້ຍປຸ້ຍ ເວົ້າງ່າຍຊະ ບ່າວຕົ້ນກໍຢາກຊວນພີ່ນ້ອງໄປນັ່ງລົດຕຽງນອນ ໂດຍສານ ລົດບັສ ລົດທົວຕຽງນອນ ວຽງຈັນ ອັດຕະປື ລອງເບິ່ງເນາະ ກໍຊິໄດ້ຟີລອີກແບບໜຶ່ງ ຖ້າຜູ້ໃດແບບວ່າບໍ່ຢ້ານເນາະ. ບ່າວຕົ້ນກໍ ຕອນບ່າວຕົ້ນເມືອຊ່ວງປີໃໝ່ ບ່າວຕົ້ນກັບຈາກບ້ານແມ່ຍາຍບ່າວຕົ້ນ ບ່າວຕົ້ນເມືອສະຫວັນນະເຂດບ້ານບ່າວຕົ້ນເນາະ ບ່າວຕົ້ນບໍ່ທັນລົດສາຍທາງ ບ່າວຕົ້ນກໍຂຶ້ນລົດຕຽງນອນ ແຕ່ວ່າບໍ່ໄດ້ນອນດອກທຸກຄົນ ນັ່ງຢູ່ຂ້າງໜ້າ ນັ່ງຢູ່ບ່ອນຄົນຂັບ ນັ່ງຢູ່ບ່ອນຄົນຂັບ ມີໝູ່ຫ້າຄົນ ນັ່ງຢູ່ບ່ອນຄົນຂັບ ຖືວ່າມີມາຫຼາຍປີແລ້ວທຸກຄົນ ແບບຍັງບໍ່ປ່ຽນແປງ ຍັງບໍ່ພັດທະນາເລີຍເນາະ ຍັງບໍ່ພັດທະນາໃຫ້ດີຂຶ້ນນະ. ບ່າວຕົ້ນບໍ່ຮູ້ວ່າມື້ໃດຊິໄດ້ແບບວ່ານັ່ງລົດແບບວ່າສະບາຍໆແດ່. ບາງຄົນຊື້ຕົ໋ວນະ ຊື້ຕົ໋ວ 500 ບາດ 600 ບາດ ໄດ້ນັ່ງເອົາກໍມີ ໄດ້ນັ່ງເນາະ ຄືໄດ້ນັ່ງ ຈັ່ງໃດກໍຊື້ແລ້ວຢາກໄປອະ ກໍຕ້ອງໄດ້ນັ່ງນະ ແບບຄົນຂັບ ຫຼືວ່າເຈົ້າຂອງລົດກໍຢາກໄດ້ເງິນຫຼາຍ ຍັດເຂົ້າ ຍັດເຂົ້າໂດຍທີ່ບໍ່ຄຳນຶງເຖິງແບບວ່າຫົວອົກຄົນທີ່ເສຍເງິນເນາະ ໄດ້ນັ່ງ. ຄົນເຮົາມັນຈ່າຍເງິນເຕັມທີ່ແລ້ວ ມັນຈ່າຍເງິນແບບຄົບຈຳນວນແລ້ວ ມັນກໍຢາກນັ່ງແບບສະບາຍໆ ມັນກໍຢາກນອນແບບສະບາຍໆ ແມ່ນບໍ່ທຸກຄົນ? ບໍ່ແມ່ນວ່າເສຍເງິນ 60 ບາດແລ້ວ ໄປຊື້ຕຳບັກຫຸ່ງ ມາກໍຍັງກິນບໍ່ອີ່ມ ໃຜຊິຢາກຊື້ ໃຜຊິຢາກເສຍແບບນັ້ນ? ອັນນີ້ກໍ ໂອ້ໂຫ ເປັນມາຫຼາຍປີແລ້ວ ບໍ່ຮູ້ວ່າມື້ໃດຊິພັດທະນາ ແບບເລື່ອງຂອງມັນງ່າຍໆນະພີ່ນ້ອງ ເລື່ອງຂອງມັນງ່າຍໆ. ບ່າວຕົ້ນກໍຢາກຝາກເບິ່ງຂົນສົ່ງເນາະ ສປປ ລາວ ໃຫ້ເບິ່ງຄືນແດ່ ໃຫ້ເບິ່ງຄືນ ຢ່າເອົາປຽບຜູ້ໂດຍສານຫຼາຍ. ເຂົາຊື້ຕົ໋ວມາຈາກວຽງຈັນຫາອັດຕະປື 500 ບາດ 600 ບາດ ແຕ່ບາງທີກໍຖືກຕົ໋ວນັ່ງ ບາງທີກໍຖືກຕົ໋ວນັ່ງ ໃສ່ເກີນຂະໜາດ ມໍໄຊກໍເອົາຂຶ້ນຫຼັງຄາລົດ ເຮັດໃຫ້ລົດທົວນີ້ເກີດອຸບັດຕິເຫດ. ທຸກຄົນຈຳໄດ້ບໍ່? ລົດທົວນັກທ່ອງທ່ຽວເກີດອຸບັດຕິເຫດທີ່ແຂວງສາລະວັນ ແລ້ວເອົາມາຮັກສາທີ່ຈັງຫວັດອຸບົນລາຊະທານີ ຈົນເປັນກະແສ ຈົນເປັນຂ່າວ. ເພາະວ່າເຫດນີ້ແຫຼະທຸກຄົນ ຄືວ່າໄລຍະທາງຂອງມັນນະໄກເນາະ ຈາກວຽງຈັນຫາອັດຕະປືນີ້ ຈາກເໜືອລົງໃຕ້ນະໄກເນາະ. ບ່າວຕົ້ນບໍ່ຮູ້ວ່າໂຊເຟີນີ້ມີສອງຄົນບໍ່ ຫຼືຄົນດຽວເນາະ. ທາງມັນກະ ຄ່ອນຂ້າງທີ່ຈະໂຄ້ງ ຄ່ອນຂ້າງທີ່ຈະອັນຕະລາຍເນາະ. ຖ້າຂັບຜູ້ດຽວ ເຈົ້າມີໂອກາດຫຼັບເນາະ ເພາະວ່າເຈົ້າຂັບລົດ 11 ຊົ່ວໂມງ 12 ຊົ່ວໂມງ ແຕ່ຂັບແຕ່ 4-5 ຊົ່ວໂມງ ນັ່ງຢູ່ຫ້ອງນີ້ຍັງຢາກຫຼັບແລ້ວ 11 12 ຊົ່ວໂມງ ນັ່ງລົດໄປນີ້ ມັນຊິບໍ່ຢາກຫຼັບບໍ່ເນາະ? ແລ້ວກໍໃສ່ຈົນວ່າຜູ້ໂດຍສານຈົນວ່າເຕັມໆເນາະ. ຖ້າຄືປະເທດໄທນະ ຖ້າໃສ່ຜູ້ໂດຍສານເກີນ ຫຼືວ່າມີຕົ໋ວນັ່ງ ລຽບຮ້ອຍທຸກຄົນ ຂົນສົ່ງຈັດການລຽບຮ້ອຍ. ແຕ່ຂະໜາດລົດເມນະ ວິ່ງຕາມຖະໜົນນີ້ນະ ວິ່ງຕາມຖະໜົນແຖວສວນຈະຕຸຈັກ ບ່າວຕົ້ນຂຶ້ນໄປເນາະ ຍັງມີຂົນສົ່ງມາສຸ່ມຕວດ ສຸ່ມຕວດຕົ໋ວລົດເມຫັ້ນນະ. ນີ້ຄືຄວາມເອົາໃຈໃສ່ ນີ້ຄືປະເທດທີ່ເພິ່ນກຳລັງພັດທະນາໄປຂ້າງໜ້າເນາະ ປະເທດທີ່ເພິ່ນກຳລັງພັດທະນາໄປຂ້າງໜ້າ. ສິ່ງໃດທີ່ບໍ່ດີກໍປັບປຸງໃຫ້ແກ້ໄຂ ໃຫ້ດີຂຶ້ນໄປເລື້ອຍໆ ໃຫ້ດີຂຶ້ນໄປເລື້ອຍໆ. ບໍ່ແມ່ນຊິວ່າ ໂອ້ຍ ສ່ຳນີ້ດີລະ ບໍ່ ປະເທດໄທບໍ່ໄປນັ້ນ. ຍົກຕົວຢ່າງຄືຂາຍຕົ໋ວລົດໄຟເຊັ່ນກັນ ຂາຍຕົ໋ວລົດໄຟເນາະ ບໍ່ວ່າ MRT ບໍ່ວ່າ BTS ເພິ່ນຊິມີແບບ ອີຫຍັງ ເຄື່ອງບັນທຶກສຽງ ເຄື່ອງບັນທຶກສຽງພະນັກງານຂາຍຕົ໋ວ ເພື່ອເອົາໄປປັບປຸງແກ້ໄຂທຸກຄົນ. ນີ້ກໍຄືປະເທດທີ່ກຳລັງພັດທະນາ ແລະກະຊິພັດທະນາໄປເລື້ອຍໆ ບ່າວຕົ້ນເຊື່ອແບບນັ້ນເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກະເວົ້າແຮງບໍ່ໄດ້ເດີພີ່ນ້ອງເດີ ຄືຢູ່ໃນໂຮງພະຍາບານ ອັນນີ້ຄືຢູ່ໃນຫ້ອງພິເສດ ຢູ່ໃນຫ້ອງພິເສດ. ບ່າວຕົ້ນກໍມື້ອື່ນກໍພານ້ອງກັບບ້ານແລ້ວເນາະ ນ້ອງເມສາກັບບ້ານແລ້ວທຸກຄົນ. ນ້ຳໜັກຂອງນ້ອງກໍ 3 ໂລ 8 ເນາະ 3800.55 ທຸກຄົນ. ຖືວ່າເປັນຜູ້ຍິງທີ່ນ້ຳໜັກຫຼາຍພໍສົມຄວນທຸກຄົນ. ເພາະສະນັ້ນແລ້ວ ຄອດເອງບໍ່ໄດ້ ແມ່ນບ່າວຕົ້ນຜ່າຄອດພີ່ນ້ອງເດີ. ເອົາ ສຳລັບຄລິບນີ້ກໍຂອບຄຸນ FC ທຸກຄົນທີ່ຄອຍຖາມໄຖ່ ແລະ ຄອຍເປັນຫ່ວງບ່າວຕົ້ນຕະຫຼອດມາເນາະ. ມື້ອື່ນບ່າວຕົ້ນກໍກັບບ້ານແລ້ວທຸກຄົນ ພານ້ອງກັບບ້ານແລ້ວ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ.